ໃຊ້ Microsoft PowerPoint ໃນການ present ຫຼືວ່າໃນການປະຊຸມນະ. ທີ່ຜ່ານມານີ້ເຮົາເຄີຍໄດ້ໃຊ້ ຫຼາຍຄົນຫຼາຍທ່ານຈະມີການໃຊ້ແບບວ່າ ອັນນັ້ນ ຫຼັງຈາກເຮົາສ້າງໜ້າ PowerPoint ແລ້ວຊີ້ນະ ເຮົາມາສະໄລເລີຍ ບາງຄົນນະ ສະໄລໄປແລ້ວກໍມີແຕ່ກົດເລື່ອນໄປເລື້ອຍໆ ແຕ່ຫຼັງຈາກນັ້ນກໍມີແຕ່ກົດກັບໄປຊີ້ນະ ແລ້ວກໍຕ້ອງໄດ້ເລື່ອນຊອກຫາ ເພາະວ່າບາງຄົນນີ້ໄປສ້າງໜ້າຂອງ PowerPoint ນີ້ຫຼາຍໜ້າພໍສົມຄວນນະ. ແຕ່ວ່າມື້ນີ້ເຮົາຈະສອນ ຫຼືວ່າແນະນຳເລື່ອງວິທີການປະຢັດເວລາ ແລ້ວກໍເອົາບັນຈຸໃນຫົວຂໍ້ດຽວ ເຊັ່ນຕົວຢ່າງວ່າ ອັນນີ້ແມ່ນສາລະບານທີ່ເຮົາຈະເວົ້າເລື່ອງຫົວຂໍ້ການປະຊຸມນະ. ໝາຍຄວາມວ່າເຮົາເອົາແຕ່ຫົວຂໍ້ນີ້ຢູ່ໃນຈຸດນີ້ ແຕ່ວ່າເຮົາຢາກ present ຢູ່ບ່ອນໃດ ເຮົາຈະປະຊຸມຢູ່ຫົວຂໍ້ໃດ ເຮົາສາມາດກົດເລືອກເອົາຢູ່ຂໍ້ນັ້ນ. ນອກຈາກວ່າເຮົາກົດໜ້າທີໜຶ່ງ ເລືອກໜ້າທີໜຶ່ງ ແລ້ວເຮົາຢາກໄປເລືອກໜ້າທີເຈັດກໍໄດ້ ເຮົາໄປກົດໃສ່ໜ້າທີເຈັດ. ເມື່ອເຮົາເຂົ້າໄປ ເພາະປັດຈຸບັນນີ້ເຮົາຢູ່ໃນທີສາມ ສົມມຸດວ່າເຮົາຢາກເອົາໜ້າທີເກົ້ານີ້ ເຮົາກໍໄປເລືອກໄດ້. ຍົກຕົວຢ່າງຄືຂອງ ICT ບ້ານນອກເຮົາກຳລັງທົດສອບເບິ່ງວ່າ ອາດຈະໃຊ້ງານໄດ້ບໍ່ເນາະ. ຄືໜ້າທີໜຶ່ງ ອັນນີ້ຫົວຂໍ້ປະຊຸມຂອງເຮົາ ຫົວຂໍ້ປະຊຸມຂອງເຮົານີ້ມັນມີຢູ່ທັງໝົດເຈັດຂໍ້ ແຕ່ວ່າໜ້າຂອງ PowerPoint ຫັ້ນມັນມີຢູ່ເກົ້າຂໍ້ນະ. ແຕ່ວ່າເຮົາມາເລືອກເບິ່ງວ່າເຮົາຢາກໄດ້ໜ້າທີເຈັດ ສົມມຸດວ່າໜ້າທີເກົ້າ ໜ້າທີເຈັດເປັນໜ້າທີເກົ້າ ເຮົາກໍສາມາດໄປເລືອກໄດ້ນະ. ອັນນີ້ຕົວຢ່າງວ່າເຮົາໄປເລືອກໜ້າທີສີ່ ໜ້າຈະເປັນໜ້າທີສີ່ ເຮົາສາມາດເລືອກຫົວຂໍ້ຢູ່ນີ້ໄດ້ເນາະ. ຕົວຢ່າງວ່າໄປໜ້າທີສອງນະ ອັນນີ້ແມ່ນໜ້າທີສອງນະ. ມາເບິ່ງໜ້າທີສອງ ເຮົາກໍຈະກັບ ເຮົາຢາກໄປໜ້າທີຫົກ ສົມມຸດວ່າ ປຶບ ໜ້າທີຫົກ ມັນຈະໄປຄລິກບວກນະ ຢາກກັບໄປ ຢາກໄປໜ້າທີເຈັດ ປຶບ HD ຕົວຢ່າງເນາະ. ສົມມຸດວ່າເຮົາບໍ່ຈຳເປັນຈະຕ້ອງກົດຍ້ອນກັບ ຕ້ອງເລື່ອນຂຶ້ນເລື່ອນລົງ ໝາຍຄວາມວ່າເຮົາໃສ່ໃນທີ່ນີ້ ແລ້ວເຮົາ present ແຕ່ລະຂໍ້ ແຕ່ລະຂໍ້ນະ. ຫຼັງຈາກເຮົາ present ແລ້ວ ເຮົາກໍກົດຍ້ອນກັບເຂົ້າໄປໜ້າທີສອງ ໂອເຄ present ແລ້ວຈົບ ເຮົາກໍກົດຍ້ອນກັບເຂົ້າໄປໜ້າໃໝ່ຊີ້ນະ. ໃນການ present ໃນທີ່ປະຊຸມ ເໝາະສົມໃນການທີ່ເຮົາປະຊຸມ ສາມາດເລືອກໜ້າແຕ່ລະໜ້າໄດ້ ບໍ່ຈຳເປັນຕ້ອງໄປວິວຂຶ້ນວິວລົງຢູ່ຫັ້ນເສຍເວລາ. ເຮົາກໍບໍ່ເປັນມືອາຊີບອີກ ເອີ້ນວ່າການໃຊ້ງານແບບມືອາຊີບທີ່ປະຊຸມເນາະ. ອັນນີ້ຍົກຕົວຢ່າງຂອງ ICT ບ້ານນອກ ເຮົາມາເບິ່ງວິທີການສ້າງເບິ່ງວ່າ ອັນນັ້ນ ການສ້າງແບບນີ້ນີ້ ວິທີການສ້າງແນວໃດເນາະ ເພື່ອໄວ້ໃຊ້ງານສະດວກ. ໃນການສ້າງງ່າຍໆ ຄືເຮົາຕ້ອງໄດ້ເພີ່ມໜ້າ ຕົວຢ່າງວ່ານີ້ມັນຮອດໜ້າທີເກົ້າເນາະ ອັນນີ້ເປັນສາລະບານໜ້າທີໜຶ່ງ ໜ້າທີສອງ ໜ້າທີສາມ ເຮົາກໍມາເບິ່ງໜ້າທີເກົ້າ ໜ້າທີ 10 ຕົວຢ່າງເລື່ອງໜ້າທີ 10 ເຮົາສ້າງວ່າທົດສອບ ທົດສອບການໃຊ້ງານ ໂອເຄ ທົດສອບການໃຊ້ງານ PowerPoint ກໍໄດ້ PowerPoint ໂອເຄ ທົດສອບການໃຊ້ງານ PowerPoint ນີ້ມັນເນື້ອໃນ ແລ້ວກໍແຄ່ນັ້ນ ຍ້ອນກັບ ສ່ວນນີ້ເປັນຍ້ອນກັບ ໂອເຄ ຍ້ອນກັບ ຕົວຢ່າງເນາະ ຍ້ອນກັບ ໂອເຄ ຄືຍ້ອນກັບນີ້ ຫຼັງຈາກນັ້ນເຮົາມາເບິ່ງ ເຮົາມາກັອບຫົວຂໍ້ມາໃສ່ ແລ້ວກໍກັອບປີ້ຫົວຂໍ້ ກັອບປີ້ຫົວຂໍ້ມາໃສ່ຢູ່ໜ້າທີແປດເນາະ ກັອບຫົວຂໍ້ມາໃສ່ ເພາະຫົວຂໍ້ສາລະບານເດ້ ໂອເຄ ຫົວຂໍ້ສາລະບານໄດ້ແລ້ວ ເຮົາກໍຄລິກຂວາ ຄລິກ ໝາຍຄວາມວ່າເລືອກທາສີ ແລ້ວກໍຄລິກຂວາ ແລະ ໄປເລືອກ Hyperlink ແຕ່ລະທ່ານ ທ່ານນີ້ເນາະ ເຮົາໄປ Hyperlink ແລ້ວເຮົາໄປເລືອກອັນທີສອງ ມັນມີທີໜຶ່ງ ທີສອງ ທີສອງ ເອີ້ນວ່າ Plug in this document ເນາະ ແລ້ວເຮົາກໍມາເບິ່ງວ່າໜ້າທີ່ເຮົາຢາກລິງໄປຫາຫັ້ນແມ່ນໜ້າທີ 10 ເຮົາກົດໜ້າທີ 10 ກໍໂອເຄ ແລ້ວກໍໄປໜ້າທີ 10 ບາດນີ້ມັນມີຍ້ອນກັບຄືນເນາະ ຍ້ອນກັບ ເຮົາກໍຄລິກເຂົ້າຍ້ອນກັບ ແລ້ວຄລິກຂວາເຂົ້າໄປ Hyperlink ຄືເກົ່າ ແລ້ວໄປເລືອກໜ້າທີໜຶ່ງ ເພາະໃຫ້ມັນກັບຄືນໄປຫາໜ້າທີໜຶ່ງ ກໍຄືຫົວຂໍ້ການປະຊຸມນີ້ ຄລິກໂອເຄໄປ ແລ້ວກໍມາເປີດລອງເບິ່ງ ບາດນີ້ເຮົາກໍມາສະໄລເບິ່ງຕົວຢ່າງເນາະ ເຮົາກໍມາຄລິກໃສ່ນີ້ ຄລິກໃສ່ທົດສອບການໃຊ້ງານ PowerPoint ເພື່ອໝາຍຄວາມວ່າເຮົາອະທິບາຍໃຫ້ລູກນ້ອງ ຫຼືວ່າລູກຄ້າກໍໄດ້ ຫຼືວ່າໃຜກໍແລ້ວແຕ່ ຫຼືວ່າຈະເປັນການສອນອອນລາຍ ຫຼືວ່າເປັນການທີ່ປະຊຸມເນາະ ທົດສອບການໃຊ້ງານ ໂອເຄ ເມື່ອເຮົາທົດສອບການໃຊ້ງານນີ້ ທົດສອບການໃຊ້ງານ ມັນຈະໄປລິງຫາຄົນສອບກັນ ເຮົາຍ້ອນກັບ ຄລິກຍ້ອນກັບ ມັນຈະ HD ເບິ່ງມັນມີທິດສະດີຂອງການ HD ມັນແນວໃດ ເຮົາກໍໄປຊອກຫາທິດສະດີ ຍ້ອນກັບໄປກໍໄດ້ ເຮົາໄປຫາ Start Recording ສົມມຸດວ່າ ວິທີການ Start Recording ເນາະ ແລ້ວກໍເຮົາເຂົ້າໄປຄລິກບວກ ບາດນີ້ຫົວຂໍ້ຄລິກບວກແນວໃດ ເຮົາສາມາດອະທິບາຍເຂົ້າມາແຕ່ລະຂໍ້ ແຕ່ລະຂໍ້ ອັນນີ້ເໝາະສົມແກ່ການໃຊ້ງານສຳລັບຫົວໜ້າ ຫຼືສຳລັບປະທານທີ່ປະຊຸມຫັ້ນນະ ຫຼືວ່າຜູ້ທີ່ຝຶກອົບຮົມໃຫ້ແກ່ພະນັກງານ ຫຼືຝຶກອົບຮົມໃຫ້ແກ່ລູກຄ້າຕ່າງໆ ສາມາດໃຊ້ງານໄດ້ນະ. ອັນນີ້ ສຳລັບການແບ່ງປັນ ແລ້ວກໍຂອງປັດຈຸບັນເນາະ ກໍມີພຽງເທົ່ານີ້ເນາະ ການນຳໃຊ້ Microsoft Office ອັນ PowerPoint ຫຼາຍຄົນຫຼາຍທ່ານຈະເຄີຍໃຊ້ເນາະ ການສອນ ຫຼື ການແບ່ງປັນກໍພໍສຳລັບມື້ນີ້. ຖ້າວ່າຄິດວ່າຖືກໃຈ ກົດໄລກົດແຊຊ່ວຍ ເພື່ອເປັນແຮງບັນດານໃຈ ກົດຕິດຕາມ ແບ່ງໃຫ້ໝູ່ຄູ່ກໍໄດ້. ຂໍຂອບໃຈ ຂໍລາໄປກ່ອນ. ໄລ ກົດແຊ ແລ້ວກໍກົດ Subscribe ໃຫ້ເປັນກຳລັງໃຈໃນຄລິບຕໍ່ໄປເນາະ. ຂໍຂອບໃຈ.